ຂ້າພະເຈົ້າມີຄວາມຮູ້ສຶກພາກພູມໃຈເປັນຢ່າງຍິ່ງ ທີ່ໄດ້ຕາງໜ້າໃຫ້ການນຳແຂວງເຂົ້າຮ່ວມພິທີເປີດສູນບໍລິການວິສາຫະກິດຂະໜາດນ້ອຍ ແລະ ກາງ ແຂວງອຸດົມໄຊໃນຄັ້ງນີ້. ກິດຈະກຳໃນຄັ້ງນີ້ ເປັນກິດຈະກຳເຖິງຈະເປັນນ້ອຍໆ ແຕ່ເປັນກິດຈະກຳ